ສະບາຍດີຕອນທ່ຽງພີ່ນ້ອງ ສະບາຍດີທຸກຄົນ. ຫຼັງຈາກຂຶ້ນແຕ່ດຳໄຮ່ດຳນາໄປຕຶກແຫມື້ນີ້ ແຈັກພອດແຕກ ໄດ້ປາໃຫຍ່ ຕົວບັກໃຫຍ່ໆນະພີ່ນ້ອງ ໄຂ່ປາ. ຮູ້ແຕ່ວ່າກົວປາ. ລາບຊອຍພີ່ນ້ອງ ເມນູເກົ່າໆຫັ້ນແຫຼະ ເມນູແຊບ ກິນຕະຫຼອດ ກິນຕະຫຼອດກໍຍັງຢາກຄືເກົ່າ. ມື້ນີ້ເມຍເປັນແມ່ຄົວໃນມື້ນີ້. ອີ່ແມ່ຊິ ມື້ນີ້ໄດ້ປາຫຼາຍ ທັງແກງ ທັງປີ້ງ ທັງລາບ ຫຼາຍຢ່າງອີ່ຫຼີ. ແລ້ວກໍໄຂ່ ສະບາຍດີພີ່ນ້ອງ ດຳນາມື້ສຸດທ້າຍ ເຮັດແນວໃດ ເອົາ ຕົວນີ້ກໍໄຂ່ອີກເດ້ນີ້ ດຳນາມື້ສຸດທ້າຍ. ໄດ້ກໍບໍ່ເມື່ອຍ ເຮັດແນວໃດກໍບໍ່ເມື່ອຍເນາະ. ໄຖນາຈົນທ່ຽງກໍບໍ່ເມື່ອຍ ຫວ່ານເຂົ້ານຳອີກມື້ສຸດທ້າຍ. ໂອ້ຍ ຕົວນີ້ຍັງບໍ່ທັນລະສຸກເດ້ ປາຫຼາຍ. ເສຍດາຍແຕ່ວ່າກໍບໍ່ໄດ້ຖ່າຍຕອນໄດ້ປາໃຫຍ່. ຄັນບໍ່ເອົາກ້ອງໄປມັນຖືກຫຼາຍ ຄັນເຮົາຖືກ້ອງໄປມັນບໍ່ຄ່ອຍຖືກດອກ. ມັນບໍ່ຢາກໝານ ເປັນນຳກ້ອງ ມັນຢ້ານກ້ອງ ຫຼືເປັນນຳເຮົາ. ປາປີ້ງ. ປາໃນບໍ່ເຫັນ. ມີບໍ່ປາໃນ? ລາບຊອຍພີ່ນ້ອງ ໄດ້ສົດນ້ຳອີກແລ້ວເມນູມື້ນີ້ນະ. ແມ່ຄົວກໍຕຸ່ມບັກໃຫຍ່ ຕຸ່ມໃຫຍ່ ດຳນາຫຼາຍເປັນສິວ ສິວຂຶ້ນ. ປ້າ ພໍ່ໝູ່ນະເປັນອັນນີ້ບໍ່? ໝູ່ເພິ່ນມາຫຼິ້ນນຳອີກແລ້ວ. ຫອມແກ້ມເອື້ອຍເກີດດູ ຫອມແກ້ມດູ ກິນນ້ຳໃນແມ່ຂະໜົມ ຫອມແກ້ມເອື້ອຍເກີດດູ. ສະບາຍດີທຸກຄົນ ສະບາຍດີ. ບໍ່ໄດ້ເອົາແນວນັບເລກມາໃຫ້ເນາະ. ຕົ້ມນ້ຳຊຸບປາສະໂດ ຕົ້ມນ້ຳຊຸບປາສະໂດ ປາຂາວມັນ ປາຂາວມັນໂຕບັກໃຫຍ່. ແນວກິນຫຼາຍພີ່ນ້ອງເອີຍ ສອງໝໍ້ ຕ້ອງພອງໃສ່ ເກືອຂີ້ທາເນາະ ເກືອທີ່ວ່າເຂົາເຈົ້າເອົາອັນ ນ້ຳມັນປົງອັນນີ້ພີ່ນ້ອງ ນ້ຳປົງ ຫຼືວ່າຂີ້ທາຫັ້ນແຫຼະ ໂຕທີ່ເຮົາເຄີຍອັນໄປຖ່າຍວິດີໂອໃຫ້ພີ່ນ້ອງເບິ່ງ. ບີບນ້ຳໝາກນາວພີ່ນ້ອງ ບໍ່ມີເວລາໄປປີນມົດແດງ ເພາະວ່າມັນໃກ້ຊິຮອດຍາມກິນແລ້ວ. ເລີຍບັດນີ້ ມື້ນີ້ບໍ່ແມ່ນປານິນພີ່ນ້ອງ ເປັນປາຂາວມັນ ປາຈາກໜອງຜູ້ເຈົ້າ ບໍ່ແມ່ນປາຈາກຕະຫຼາດຄືມື້ນັ້ນ. ປານິນມັນຊິມັນກວ່ານີ້ ແຕ່ວ່າອັນນີ້ມັນຊິບໍ່ມັນປານໃດ ພໍດີກິນຫັ້ນແຫຼະ. ບ້ານເຮົາເຂົາມັກກິນປາລ້ຽງເອງ ແຊບກວ່າປາຊື້ຈາກຕະຫຼາດ. ແມ່ຄົວກໍຈິງຈັງຂະໜາດ ຄັ້ນແລະຄັ້ນຄືເກົ່າ ຄັ້ນໂລດ ມືເຈົ້າເຮັດກິນຄືເກົ່າຫັ້ນແຫຼະ ຄັ້ນແລ້ວແລ້ວກໍມືເຮົາກໍຈັບກິນຄືເກົ່າຫັ້ນແຫຼະ ບໍ່ມີໃຜຄີບໄມ້ຖູດອກ. ນ້ຳມັນເດ້ ຊີ້ນມັນໂດດດົງຂຶ້ນແລ້ວເນາະ ຊີ້ນມັນເດ້ງ ໂດດເດ້ງ ໂດດເດ້ງ ເອົາ ໂດດເດ້ງ ໂດດເດ້ງ ຊິໄດ້ກິນແລ້ວພີ່ນ້ອງ ຊິໄດ້ກິນແລ້ວ ໂດດເດ້ງ ໂດດເດ້ງ ໃກ້ຊິໄດ້ກິນແລ້ວ ຕອນນີ້ກໍສຸກ ໂຕຕົ້ມຫົວມັນສຸກແລ້ວ ມັນເຫຼືອໜ້ອຍ. ຕຳບັກຫຸ່ງປ່ຽນແມ່ຄົວບັດນີ້. ຈັກຊິແຊບຫຼືບໍ່. ບໍ່ແຫຼະຄົນໃດຍັງ. ດຳນາແລ້ວນີ້ ສິ່ງແລກຊິເຮັດອີ່ຫຍັງໄປ? ຮະ? ນອນ ນອນ ຄົນເຮົານອນ 12 ຊົ່ວໂມງມັນກໍຕື່ນແລ້ວ ນອນກະຊິນອນປານໃດ? ພັກຜ່ອນກ່ອນ. ນອນແບບບໍ່ຫຼັບຕາເນາະ ນອນແບບບໍ່ຫຼັບຕາ ນອນພັກຜ່ອນ. ພັກຜ່ອນຫຼາຍໆ. Stay at home. ພັກຜ່ອນຫຼາຍໆ. Relax. Relax ບໍ່? Relax. ອອກສຽງບໍ່ເປັນນ້ອງພີ່ນ້ອງເອີຍ ສະແປເພິ່ນຮຽນອັງກິດ. ໄປໂຮງຮຽນນະ ນາງກິ່ງແກ້ວໂດດຫົວກະໄດ. ໄປຮຽນຢູ່ໃສນີ້? ຢູ່ກົກສີດາ. ຜູ້ໃດສອນ? ເຂົາສອນ. ເຂົາສອນ. ຢ່າເວົ້າໃຫ້ຫຼອນນະ. ສິ່ງໃດໝູ່ລືມປ້າລືມອາ. ໂອ້ຍ ສະບາຍດີແມ່ຄູ. ໃຊ້ຄູເດ້. ກໍບໍ່ມັກສົດນ້ຳ ອັນນີ້ໃສ່ນ້ຳບັກຫຼາຍໆ. ເອີ ງາມເດີ ສວຍ. ເຮົາວ່າຊິເອົາດຳໃນສວນນະ ຄັນອັນນັ້ນກໍຊິລົງດຳທີ່ລົງບໍ່ຮູ້ກັນ. ເອົາຖ້ວຍດຽວ. ກຳແນ່ ກ້າມັນຍັງອ່ອນຢູ່ ຮຸບກັນຢູ່ນັ້ນນີ້. ໄຂ່ປາ ຕຳບັກຫຸ່ງ. ເມນູນີ້ຄືນ້ຳຫຼາຍແທ້ວະ ເກືອບຊິສົດ. ແລ້ວຊື້ອັນນີ້ໃສ່ຕູ້ໄວ້. ເອົາໄປສັ່ງມາແຊບຢູ່ເດ້. ມາ ມາ ໄປ ວ່າຫຼິ້ນອັນນີ້ກິນແກ້ວ ນ້ອຍຫັ້ນແຫຼະ ຕຳຫຸ່ງລະນ້ອຍຫັ້ນ. ເອີ 10,000. ຂ້ອຍເບິດ ມື້ວານນີ້ຊື້. ຜູ້ເອົາເມືອລຸງກໍວ່າ. ກິນເຂົ້າເດີພີ່ນ້ອງ ແນວກິນຫຼາຍມື້ນີ້. ເຂົ້າເດີພີ່ນ້ອງ. ມາເດີແອນ. ແນວກິນບັກຫຼາຍໜຶ່ງ ກິນເຂົ້າເດີ. ນາໄກ່ລາວມາຫຼິ້ນນຳ. ໄຂ່ປາກໍໄຂ່ປາໃນໜອງ. ເອີ ໂຕໃຫຍ່ຢູ່ເນາະ. ເປັນໄດເຂົາໄຂ່ ໂຕໃຫຍ່ ໂຕໃຫຍ່. ປາຕົວບໍ່ໄດ້ອັນຕຶກເອົາຈັກເທື່ອບໍ່? ຕຶກ ຕຶກຫອມບໍ່ເບິດ. ເອີ ພວກເຮົາຍາມນັ້ນກໍໄດ້ປານີ້ ປານີ້. ກິນເຂົ້າທ່ຽງພີ່ນ້ອງ. ມາເດີທຸກຄົນກິນ. ຈັກໜ້ອຍກໍຊິບໍ່ໄດ້ມາໂຮມກັນແລ້ວບັດນີ້. ຊິແລ້ວແລ້ວ ບໍ່ໄດ້ມາໂຮມກັນກິນເຂົ້າແນວນີ້ແລ້ວ ຊ່ວງກ່ຽວເຂົ້າພຸ້ນແຫຼະ ຊິໄດ້ໂຮມກັນອີກ. ເຫຼືອແຕ່ເຮົາແລ້ວບາດນີ້. ເຮົາງານ ເຂົາເຮັດວຽກ ອັນເຂົາອັນບັກຫຼາຍ ເຂົາກໍບໍ່ຫຼາຍ ເຂົາຫຼາຍເຮັດບໍ່. ເຈົ້າເຮັດຫຼາຍເຈົ້າກໍໄດ້ຫຼາຍ ເຈົ້າຂ້ອຍເຮັດໜ້ອຍກໍໄດ້ໜ້ອຍ. ຈັກແລ້ວ. ປີນີ້ແຮງເຂົ້າແພງອະ ເຂົາຫວ່ານເອົາເບິດເນາະ. ຫອມຜັກຂະແໜງ. ຄົນຫວ່ານຫຼາຍແຮງແພງ. ບັດໜ້າເຮົາບໍ່ໄດ້ ເຮົາບໍ່ຫວ່ານເນາະ ເຂົາກໍໄດ້. ເຂົາຫວ່ານແລ້ວ ເຂົາຍາມ ເອີ ເຂົາຫວ່ານບໍ່ໄດ້ ເຂົາຫຼາບເນາະ. ໜ້າຈຸກັນບໍ່ຫວ່ານ. ວ່າເຖາະ ມື້ນີ້ຊິລົງບໍ່ໄດ້ແລ້ວມັນ. ມັນບໍ່ອັດ ບໍ່ອັດ. ໃຫ້ຕົວກາງນັ້ນງາມ ໃຫ້ຕະກະ ໃຫ້ທີສອງນັ້ນງາມ. ນີ້ແມ່ປູກທັງໄທ. ອໍ ແວະລະກະ. ເອົາມາເປັນ ເປັນໄມ້ໄຂ່ປາແຊບເນາະ. ຈັກຊິກິນຕົວໃດ ມັນຫຼາຍຢ່າງ. ແລ້ວມາຊ່ອງປາ ມາກິນນຳແມ່ໄຂ່ປາ. ປ້ອນ ເບິ່ງເອົາກິນ. ມັນກໍໄຂ່ປາ ແຊບ ລາບກໍແຊບ ຫຍັງກໍແຊບເບິດ. ມື້ນີ້ກິນເຂົ້າ 2 ໂມງຫັ້ນ ແລ້ວກໍແນວກິນກໍແຊບພ້ອມ. ສັນຫາແຕ່ແນວກິນແຊບໆ ຍາມເຮັດວຽກ ແຊບບໍ່ພໍອີກເດ້ ຫຼາຍສ່ຳໃດກໍກິນຈົນຢາກເບິດ. ກິນເຂົ້າຫຼາຍຍາມເຮັດວຽກ ຍິ້ມໄດ້ເຕັມປາກແລ້ວພີ່ນ້ອງ. ດຳນາແລ້ວແລ້ວ ໂອ້ຍ ລູກກໍຫຼາຍແທ້ບັດນີ້. ຄົນໃດລູກແທ້ ຄົນໃດລູກທຽມ. ເດັກນ້ອຍພໍໝູ່ພີ່ນ້ອງ. ນາງກິ່ງແລ້ວຊິຫາຍຢາກມາບັດນີ້ ກຳລັງຂຶ້ນແຕ່ດຳນາ 5 ໂມງແລງພີ່ນ້ອງ ພໍດີອັນຄ່ຳໆ. ພໍດີດຳນາໄຮ່ສຸດທ້າຍແລ້ວ ກໍສຸດທ້າຍກໍຍັງບໍ່ສຸດທ້າຍ ຍັງແຕ່ກ້າສອງຕາ ແຕ່ບໍ່ຮູ້ຊິໄດ້ດຳຫຼືບໍ່ ກ້າມັນຍັງເຕັມຢູ່ ໄຖບໍ່ໄດ້. ແລ້ວເບິດແລ້ວພີ່ນ້ອງເອີຍ ແລ້ວເບິດແລ້ວ. ສະບາຍບັດນີ້ ຮູ້ສຶກວ່າໂລ່ງ. ງານທີ່ລຳບາກທີ່ສຸດ ຫຼືວ່າເມື່ອຍທີ່ສຸດຂອງຊາວນາກໍຄືຊ່ວງດຳນານີ້ແຫຼະພີ່ນ້ອງ. ຄັນແລ້ວດຳນານີ້ສ່ຳໄດ້ຂຶ້ນສະຫວັນ. ດຽວໄປເບິ່ງອັນນະ ເຂົ້າຫວ່ານກ່ອນພີ່ນ້ອງ ແລ້ວຊິເມືອ ຊິໄປເລາະເບິ່ງເຂົ້າຫວ່ານກ່ອນ. ກິນແກ້ວແລ້ວຊິຫາຍຢາກມາບັດນີ້. ບໍ່ໄດ້ເມື່ອຍເນາະ. ເບິ່ງແດ່ພີ່ນ້ອງ ແມ່ນາງກິ່ງຖືສຽມເຂົ້າປ່າແລ້ວໃດ໋ ມັກຫາໜໍ່ໄມ້ ມັກຫາຂຸດຈິລໍ ໄປແລ້ວ ໄປແລ້ວ. ໂອ້ ເຕັ້ນດອງໆອີກແມ. ດຽວຊິໄຖນາໃຫ້ດຳອີກ ຄັນຍັງຫາວແນວນີ້ນະ. ໄປພີ່ນ້ອງ ດຽວເຮົາໄປເບິ່ງເຂົ້ານາຫວ່ານເຮົາກ່ອນ. ປີນີ້ຫວ່ານເອົານຳ ກໍເລີຍແລ້ວໄວແດ່ ດຳນາປະມານ 8 ມື້ 9 ມື້ນີ້ແຫຼະ. ປີນີ້ຖືວ່າແລ້ວໄວທີ່ສຸດເລີຍ. ໄປກິ່ງຍ່າງໄປເບິ່ງນາຫວ່ານເຮົາ. ກ້າຄືຫຼາຍແທ້. ເດ້ພີ່ນ້ອງ ແລ້ວໄຮ່ນີ້ແຫຼະ ອັນນັ້ນກົກສຸດທ້າຍເດ້ນະ. ກົກສຸດທ້າຍບັກໃຫຍ່ ກົກສຸດທ້າຍກໍດຳໃຫຍ່ແຫຼະ. ຍັງແຕ່ກ້າສອງຕານີ້ພີ່ນ້ອງ ບໍ່ໄດ້ດຳເອົາ ດຳເອົາຫຼາຍກໍຊິບໍ່ມີໝ່ອງໄວ້ເຂົ້າເນາະ ຈະໄດ້ຊິບໍ່ມີໝ່ອງໄວ້ເຂົ້າ. ອັນນີ້ນາເຂົາເຈົ້າກໍຫວ່ານຄືກັນ ແຕ່ວ່າເຂົາເຈົ້າໃສ່ຢາຂ້າຫຍ້າ ສີດຢາຂ້າຫຍ້ານຳ. ໄປປາມຶງ. ທາງນີ້ບໍ່ໄດ້ໄຖຫຸດໄຖຫວ່ານເລີຍ ອອກງາມກວ່າ. ບໍ່ຮູ້ວ່າເປັນນຳອີ່ຫຍັງພີ່ນ້ອງ ເປັນນຳເທັກນິກການຫວ່ານບໍ່ ຫຼືເປັນນຳເຂົ້າ ຫຼືເປັນນຳຫຍັງແຫຼະ. ນີ້ ຮູ້ສຶກວ່າງາມກວ່າພີ່ນ້ອງ. ຜູ້ເຮັດແບບສະບາຍໆພັດງາມກວ່າ ຜູ້ລາວເຮັດແບບທັງໄຖຫຸດທັງໄຖອີ່ຫຍັງພັດບໍ່ງາມ. ຖ່າຍກັນແລ້ວພີ່ນ້ອງ ຂອບຄຸນຫຼາຍໆເດີພີ່ນ້ອງ ສຳລັບກຳລັງໃຈເນາະ. ສຳລັບຜູ້ໃດທີ່ວ່າໃຫ້ກຳລັງໃຈ ກໍເບິດສູ່ຄົນຫັ້ນແຫຼະ ທີ່ວ່າໃຫ້ກຳລັງໃຈເນາະ. ມີທາງໄປເລີຍ ຫຼາຍຄົນກໍເຫັນເຮົາເຮັດວຽກເມື່ອຍກໍໃຫ້ກຳລັງໃຈມາ ເຮົາກໍດີໃຈພີ່ນ້ອງ ມີກຳລັງໃຈເຮັດວຽກ ສູ້ໆເດີເພິ່ນວ່າ ສູ້ຈົນແລ້ວພີ່ນ້ອງ. ອັນນີ້ກໍນາຫວ່ານເຂົາເຈົ້າ ບໍ່ຖີ່ບໍ່ຫ່າງພີ່ນ້ອງ ພໍດີໂຕນີ້. ໂຕນີ້ເຂົາເຈົ້າຫວ່ານທຸກໆປີເນາະ ແຕ່ວ່າມາປີນີ້ເຂົາເຈົ້າເຊົາຫວ່ານ ມັນບໍ່ງາມ ເຂົາເຈົ້າໄຖດຳເອົາ ໄຖຫຸດໄວ້ດຳ ແຕ່ວ່າເຂົາເຈົ້າບໍ່ທັນມາດຳ ໜ້າຊິບໍ່ທັນໄດ້ແລ້ວນາທົ່ງຢູ່ບ້ານເນາະ. ສ່ວນໂຕນີ້ກໍຄືນາຫວ່ານເຮົາເອງພີ່ນ້ອງ ຫວ່ານປຸຍຮອງພື້ນລຽບຮ້ອຍພີ່ນ້ອງເອີຍ. ຫວ່ານກໍຊິປະມານນີ້ ໝ່ອງອອກໝ່ອງບໍ່ພີ່ນ້ອງ ເປັນເດີ່ນເປັນສະໜາມບິນນຳກໍມີ. ນີ້ແຫຼະພີ່ນ້ອງ ນາຫວ່ານເຮົາ ເປັນຈັ່ງໃດພີ່ນ້ອງ ຫ່າງບໍ່? ສຳລັບເຮົາວ່າຫ່າງ ຫ່າງແຮງເຕີບ. ບໍ່ຮູ້ວ່າເປັນນຳຫຍັງ ຕອນເຮົາຫວ່ານນີ້ມີນົກເຂົາມາກິນຢູ່ ປະມານສີ່ຫ້າໂຕນີ້ແຫຼະ. ເຮົາຫວ່ານແລ້ວໆ ເຮົາບໍ່ທັນໄດ້ຄາດຖົມ ກໍມີນົກມາກິນ ແຕ່ວ່າກໍບໍ່ໜ້າຊິກິນຈົນເປັນເດີ່ນປານນີ້. ໂຕນີ້ກໍງາມເຕີບຢູ່ພີ່ນ້ອງ ບໍ່ຖີ່ບໍ່ຫ່າງ ໂຕນີ້ໜ້າຊິພໍດີຢູ່ໂຕນີ້. ຫວ່ານບໍ່ຄືກັນ ໂຕນີ້ນີ້ຫ່າງສ່ຳກັນກັບນາດຳເລີຍພີ່ນ້ອງ ຫ່າງແບບຈະຄືນາດຳນີ້. ລໍຖ້າຕິດຕາມເບິ່ງພີ່ນ້ອງ ຊິເປັນຈັ່ງໃດ ຫຍ້າຊິຂຶ້ນເຕັມກໍບໍ່ຈັກ ນາຫວ່ານ. ວ່າຊິເມືອມາເລາະເບິ່ງນາສາວຫຼອຍພີ່ນ້ອງ ນາດຸດໃໝ່ລາວ. ນາທົ່ງນີ້ມີແຕ່ຜູ້ສາວດຳ ຄືຊິງາມຢູ່ດອກ ເຂົາກະມີແຕ່ຜູ້ສາວສ່ຳນ້ອຍດຳ. ນາລາວເຮັດໃໝ່ໂຕນີ້ ໂຕນີ້ແມ່ນໄດ້ຈູບນ້ຳດຳເອົາເບິດ ມັນບໍ່ມີນ້ຳ ນາສາວຫຼອຍມັນໂຄກແດ່ຈັກໜ້ອຍ ກໍເລີຍນ້ຳບໍ່ຢູ່ພີ່ນ້ອງ ກໍເລີຍໄດ້ຈູບນ້ຳດຳ. ຄ່ຳລະ 5 ໂມງພີ່ນ້ອງ ແຕ່ວ່າພໍດີກະເທີນເນາະ ພໍດີແລ້ວບັດນີ້ ລາວກໍຊິພາລູກທີມລາວຂຶ້ນແລ້ວ ສາວຫຼອຍກະ ມື້ອື່ນກໍຊິມາດຳຊ່ອຍສາວຫຼອຍເຮົາກະ ຍັງນາຢູ່ສອງສາມໄຮ່ນີ້ແຫຼະພີ່ນ້ອງ ສຳລັບໄຮ່ນາ. ແຕ່ວ່າຕາກ້ານີ້ຫຼາຍຕາຂອງສາວຫຼອຍ ເພິ່ນຄືຊິບໍ່ດຳມາເບິດດອກ. ນ້ອງກໍຊິແລ້ວແລ້ວ ນ້ອງຊິແລ້ວແລ້ວ. ເອີ ຊິແລ້ວແລ້ວ ຍັງເຫຼືອຢູ່ສາມສີ່ໄຮ່ ຍັງບໍ່ຫຼາຍປານໃດ. ເອື້ອຍກໍຍັງເຫຼືອຢູ່ສອງໄຮ່ ປະໄວ້ເລີຍ ສອງໄຮ່ຕະກ້າ. ນາທົ່ງນີ້ນະງາມຢູ່ແລ້ວ ມີແຕ່ຜູ້ສາວດຳເນາະ. ເອີ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ. ບ່າວນ້ອຍສະເໜ່ແຮງອີ່ຫຼີ ຜູ້ສາວມາດຳນານຳຈັກແມ່ນຈັກຄົນ. ແຕ່ວ່າເຈົ້າຂອງນາເມື່ອຍແຮງ ນັ່ງກະຈູດຢູ່. ຕົ້ນອິດສາໄປຈັກນ້ອງຢູ່ ບັດມີແຕ່ຜູ້ສາວມາດຳນານຳ. ເອີ ສາວເຕັມໄຮ່ນາເລີຍ. ຂຶ້ນແລ້ວ ເຫຼືອແຕ່ແມ່ໂປ້ ແມ່ໂປ້ຍັງຢູ່ໄຮ່ນາຢູ່. ໄປ ໄປ ໄປຈ່າຍເງິນ. ຈ່າຍຢູ່ເຮືອນບໍ່? ເອີ ແລ້ວບໍ່ລອຍມື້ອື່ນ ແລ້ວບໍ່? ມື້ອື່ນອ້າຍຊິມາດຳຊ່ອຍສອງກົກ. ບໍ່ມາ. ຊິຕົ້ມຫຍັງໃຫ້ກິນມື້ອື່ນ? ໄປພີ່ນ້ອງ ເຮົາກັບເມືອກ່ອນບັດນີ້. ມື້ນີ້ເຂົາເຈົ້າລັກອາຍກ້ອງເຂົາປົບເບິດແຫຼະ. ມີແຕ່ຜູ້ສາວນ້ອຍເດ້ ເຂົາເຈົ້າກໍລັກອາຍ.